ໄຟຟ້າຊັອດ. ຖືກສາຍ. ມັນຊັອດຢູ່ໃສນະ? ນີ້ເລີຍ ຂາດສາຍ. ມັນ ຖືກຈັກ. ບໍ່ເຫັນ ພັດຈັບບາດດຽວ ມັນທິ່ມຮອດຈັກ. ເຈົ້າບໍ່ຈັບນະ? ໂດຍ. ມັນຊັອດແລ້ວ ບັດນີ້ບໍ່ເຫັນ. ໂດຍ. ເຈົ້າມາຈັບ. ຈັບ. ກຳລັງວ່າຊິເລົາໄມ້ນີ້. ໂດຍ ເລົາເລີຍ. ເລົາເລີຍ. ແຕ່ວ່າມັນຖືກແຂ້ວນີ້ບໍ່ເຫັນ. ກໍເລີຍຈັບເສີຍ. 80 ພໍດີເປຍເນາະ. ເອົາ ແທກວົງກົບກ່ອນເນາະ. ໂອ້ ຈວດອີ່ຫຼີພີ່ນ້ອງເອີຍເນາະ. ໂອ້ ປາໂຕ ຖືວ່າໄວຢູ່ເດ້ພີ່ນ້ອງເອີຍເນາະ. ຕອນນີ້ເພິ່ນກະກຳລັງຕັ້ງວົງກົບໃສ່ເຊັນເນາະ ສະເພາະລ້ານຂ້າງເນາະ ເຫຼືອແຕ່ທັງພຸ້ນແຫຼະ ທັງຫ້ອງທັງອີ່ຫຍັງ. ບາດນີ້ມື້ອື່ນເນາະ ໜ້າຈະເຮັດໂຕຫ້ອງ ມື້ນີ້ອາດຈະບໍ່ແລ້ວພີ່ນ້ອງເອີຍ ແຕ່ກະເກືອບເນາະ. ຖືວ່າລວດເລັວ ເພາະວ່າມື້ນີ້ເພິ່ນທັງເລົາແປ້ນນຳເດ້ ມັນກະເລີຍຊ້ານຳແດ່ເນາະ. ແຕ່ວ່າງາມແນ່ນອນເນາະ. ເລົາໄປມັນພຽງກັນເດ້. ໂອ້ ຖ້າວ່າລາວເຮັດຫຼັງໃດກະຊິເຮັດແບບນີ້ລາວວ່າເນາະ ຖ້າວ່າຄົນອື່ນເຮັດນີ້ອີກແບບໜຶ່ງເນາະ. ຊ່າງນີ້ຊິເຮັດແບບນີ້ຕະຫຼອດວ່າ ມັນງາມ ເຄີຍເຮັດແລ້ວລາວວ່າ. ເອົາ ມື້ນີ້ກະດຽວຈັ່ງໃດກະດຽວໄລ່ເບິ່ງກ່ອນເນາະ ດຽວຊິໄປເບິ່ງບານພັບມາໄວ້ພີ່ນ້ອງເອີຍເນາະ. ແຕ່ວ່າມື້ນີ້ຄືຊິບໍ່ທັນນັ້ນລະ ດຽວໄລ່ເບິ່ງກ່ອນວ່າຈັກອັນຈັກອັນເນາະ. ເພາະວ່າຊິຊື້ບານພັບພວກກອນເນາະ ມາກະກຽມໄວ້ໃຫ້ທາງຊ່າງເພິ່ນ ແຕ່ວ່າບານນີ້ຍັງບໍ່ທັນມີ ກະດຽວເບິ່ງນຳກັນວ່າຊິມີທາງໃດເນາະ. ເຫຼືອເທົ່າໃດແລ້ວກະຈັ່ງສົມທົບກັນຊື້ມາພີ່ນ້ອງເອີຍເນາະ. ເອົາ ສະບາຍດີເດີພີ່ນ້ອງເອີຍ ພົບເຈີກັນມື້ນີ້ກະມາອັບເດດເບິ່ງທາງຊ່າງເພິ່ນເຮັດເຮືອນສາວປັອບປີ້ພີ່ນ້ອງເອີຍເນາະ. ກະລວດເລັວທັນໃຈຢູ່ພີ່ນ້ອງເອີຍເນາະ. ອໍ ເນາະ ແຕ່ວ່າສຽງກົບສຽງຂຽດຊິດັງແດ່ເດີພີ່ນ້ອງເອີຍເນາະ ເພາະວ່າຝົນມັນຕົກເນາະ ກໍໄດ້ມີສຽງກົບຮ້ອງແອດໆອາດໆແດ່ເນາະ. ໂອ້ໂຫ ເນາະ ໂອ້ ຖືວ່າຈວດຈາດຢູ່ເດ້ພີ່ນ້ອງເອີຍ. ທາງບ່າວຕະໂລະນີ້ຊິເປັນລູກມືເລົາໄມ້ເນາະ ເລົາໄມ້ ກົບໄມ້ພີ່ນ້ອງເອີຍ. ຝົນຕົກນະເຮັດໄດ້ເນາະ ແຕ່ວ່າມາໄດ້ນະເຮັດໄດ້ແລ້ວວ່າເນາະ. ໂອ້ ຮ້ອນບໍ່? ເນາະ ຝົນຕົກເຫື່ອແຕກເຫື່ອແຕນ ໂອ້ຍ ເນາະ ຕົກແຮງຂະໜາດເນາະ. ບັດຝົນຕົກກະຍັງບໍ່ໄດ້ຢຸດສ່ຳນີ້ໃດ ຍັງຊິລົງອີກຢູ່ເດ້. ໄຟຟ້າຊັອດເລີຍເທື່ອໜຶ່ງ. ໄຟຟ້າຊັອດ. ຖືກສາຍ. ມັນຊັອດຢູ່ໃສນະ? ນີ້ເລີຍ ຂາດສາຍ. ມັນ ຖືກຈັກ. ບໍ່ເຫັນ ພັດຈັບບາດດຽວ ມັນທິ່ມຮອດຈັກ. ເຈົ້າບໍ່ຈັບນະ? ໂດຍ. ມັນຊັອດແລ້ວ ບັດນີ້ບໍ່ເຫັນ. ໂດຍ. ເຈົ້າມາຈັບ. ຈັບ. ກຳລັງວ່າຊິເລົາໄມ້ນີ້. ໂດຍ ເລົາເລີຍ. ເລົາເລີຍ. ແຕ່ວ່າມັນຖືກແຂ້ວນີ້ບໍ່ເຫັນ. ກໍເລີຍຈັບເສີຍ. ອັນຕະລາຍເດ້ໂຕນີ້ມັນເນາະ. ນີ້ແຫຼະ ລະມັດລະວັງເອົາແຫຼະ. ກຳລັງເລົາໄມ້ຢູ່ດີ ຈັບຊະ ມາບ ຖິ້ມເລີຍ. ໂດຍ ຖິ້ມເລີຍ. ໂອ້ຍເນາະ. ອັນນີ້ຍັງໄຄຢູ່ ມັນຍັງເຕະອອກ ຄຳວ່າມັນດູດເລີຍນະ. ໂອ້ຍ ຍັງໜັກໄດ໋ນີ້. ມັນເຕະອອກແບບວ່າມັນມາບແລ້ວເຮົາຖິ້ມເລີຍເນາະ. ໂດຍ. ຄຳຄືແບບວ່ານັ້ນນີ້ພໍແຮງເນາະ. ຕົກໃຈ. ໂອ້ ຄິດວ່າມັນຫຍັງ. ໂດຍ ໂດຍ ດີແລ້ວບໍ່ເປັນຫຍັງຫຼາຍເນາະ. ໂດຍ. ມັນຝົນມາຕົກປຽກນຳແດ່ບາດນີ້ເນາະ ອັນຕະລາຍຢູ່ເດ້ແບບນີ້. ເປັນຈັ່ງໃດນ້ອງຊາຍອອກມາ? ດີຢູ່. ດີຢູ່ບໍ່? ໂດຍ. ໄຄກວ່າເກົ່າບໍ່? ໂດຍ. ອໍ ແບບວ່າປົກກະຕິລາວຍັງເມື່ອຍ. ແບບວ່າຢູ່ພຸ້ນຮອດປີບໍ່? 2 ປີ. 2 ປີພໍດີບໍ່? 2 ປີອອກມາ ອັນນີ້ເບິດກຳນົດບໍ່ ຫຼືວ່າຈັ່ງໃດ? ຍັງ 1 ເດືອນ. ອໍ ແຕ່ວ່າລາວເປັນໄຂ້ ຂ້ອຍກໍເລີຍອອກ. ເປັນເປ້ຍເປັນຫຍັງແລ້ວເນາະ. ໂດຍ. ຄັນວ່າເອື້ອຍບໍ່ໄດ້ໄປຢາມ ໄປອັນນັ້ນໄປປົວບ່າວດີຢູ່ບ້ານຂ້ອຍ ລາວກໍເສຍແລ້ວ. ແຕ່ປະສົບການມັນຖືກເອື້ອຍລົງໄປເດ້ ກໍເລີຍຮູ້ວ່າລາວປ່ວຍ. ໂດຍ ກໍເລີຍບອກເອື້ອຍໄປຢາມ. ແລ້ວເອື້ອຍກໍໃຫ້ເງິນພ້ອມໃຫ້ເຂົາຮັກສາ. ໂດຍ ໂດຍ. ແລ້ວຄ່ອຍລົງເອົາ. ຄັນວ່າບໍ່ມີໃຜລົງແລ້ວລະ ບໍ່ຄືຊິເປັນຄົນ. ໂດຍ ໂດຍ ດີທໍ່ເຮົາແບບວ່າມີຄົນລົງໄປແລ້ວຮູ້ວ່າເພິ່ນໄຂ້ເພິ່ນປ່ວຍຊີ້ເນາະ. ໂດຍ ຢູ່ບ້ານເຂົາວ່າຕາຍເລີຍ. ຂ້ອຍກໍເລີຍໂທບອກເອື້ອຍປັນນັ້ນ ວ່າຢາມນ້ອງຂ້ອຍແດ່ ເຈົ້າຮອດພຸ້ນແລ້ວ. ໂດຍ. ລາວເລີຍເຂົ້າໄປ. ເນາະ. ຢູ່ບ້ານເຂົາວ່າເສຍເລີຍເດ້. ນັ້ນກໍເລີຍໂທບອກລາວໄປເລີຍ. ໂດຍ ໂດຍ. ລາວໄປເບິ່ງແລ້ວວ່າ ໂອ້ ເພິ່ນໄຂ້ຊື່. ແຕ່ຄັນບໍ່ມີເງິນຮັກສານີ້ ບໍ່ຮອດອາທິດຊິເສຍແລ້ວລາວວ່າ. ໂດຍ. ຍ່າງກໍເຂົາຈູມມາເລີຍ. ຈ່ອຍແຮງບໍ່? ຈ່ອຍ. ບໍ່ໄດ້ກິນເຂົ້າ 2 ປີ. ແລ້ວຕອນນີ້ນອນຢູ່ເຮືອນໃສຊະ? ຫຼັງອັນເຈົ້ານອນຕະກີ້ຫັ້ນບໍ່ ຫຼືວ່າເຮືອນເຈົ້າເລີຍ? ເຮືອນບ່າວຈັນເຮັດໃຫ້. ນອນນຳກັນເລີຍ. ອໍ ແຕ່ວ່າຕອນນີ້ຍັງເມື່ອຍຢູ່. ໂດຍ. ແຕ່ກໍຊິບໍ່ມີອາການຄືເກົ່າຕິ? ລາວຢູ່ຜູ້ດຽວ ບໍ່ມີໃຜຮັກສາເດ້. ບໍ່ມີຜູ້ເບິ່ງແຍງ. ຢູ່ນຳຂ້ອຍເມຍເບິ່ງແຍງ. ໂດຍ ໂດຍ ເປັນຈັ່ງໃດກໍເບິ່ງຄືເກົ່າແຫຼະເນາະ. ໂດຍ. ນ້ອງເນາະ. ໂດຍ. ເປັນຈັ່ງໃດມັນຖິ້ມປະກັນບໍ່ໄດ້ ອອກມາກໍເບິ່ງຄືເກົ່າ. ເອົາ ຈັກໜ່ອຍກໍອັນນັ້ນແຫຼະເນາະ ຈັກໜ່ອຍກໍພັກໄດ້ນີ້. ໂດຍ. ຈັກໂມງແລ້ວ? 4 ໂມງລະ. ເລີ່ມ 4 ໂມງເນາະ. ໂອ້ຍ ເຢັນຢູ່ ແຕ່ວ່າໄຟຊັອດ. ເບິ່ງທາງນີ້. ຫຼາຍເຊັນເນາະ ຊິແລ້ວແລ້ວທາງນີ້ ຫຼາຍເຊັນຊິແລ້ວແລ້ວເນາະ. ກົບເຮົາຂຶ້ນກັນແລ້ວເນາະ. ສຽງກົບສອງໂຕຮ້ອງພ້ອມກັນເລີຍ ຈັກອັນໃດອັນຢາເນາະ ສຽງມັນຮ້ອງພ້ອມກັນ ປາດເນາະ. ໄຟຊັອດບ່າວຕະໂຣະ ພີ່ນ້ອງເອີຍເນາະ ລະຫວ່າງເຫຼົາໄມ້ລາວວ່າ ເພາະວ່າສາຍມັນຂາດ ສາຍມັນຕຳແຂ້ວມັນນະເນາະ ເລີຍຈັບຖືກເປັນຍຸນກົບຖິ້ມລົງນີ້ເນາະ. ດີແລ້ວ ບໍ່ເປັນຫຍັງຫຼາຍເນາະ. ເອົາ ສຽງດັງຍວດໆແຍດໆແດ່ພີ່ນ້ອງເນາະ. ໄປ ດຽວຈັ່ງໃດກໍໄປຄິດໄລ່ເບິ່ງກ່ອນພີ່ນ້ອງເນາະ. ເນາະ ສຽງດັງສະໜັ່ນຫວັ່ນໄຫວເນາະ. ບໍ່ໄດ້ຍິນຫຍັງພີ່ນ້ອງເອີຍເນາະ. ເອົາ ດຽວຂຶ້ນເບິ່ງກ່ອນຊັ້ນເນາະ. ໂອ້ ໂອ້ ປັດກະລຸກກຸກກົວຢູ່ທາງນັ້ນກໍໄດ້ ຕ້ອງປັດອອກຕະຫຼອດໄດ໋ ເພາະວ່າ ອຶບ ໂອ້ ອັນນີ້ປີ້ນທ້ອງເທື່ອໜຶ່ງເລີຍນີ້. ອຶບ ໂອ້ ໃສ ໂອ້ ເພິ່ນເຫຼົາເອົາສະເພາະບ່ອນຊິຕັ້ງວົງກົບກ່ອນບໍ່? ອໍ ຮະ ແມ່ນ ເອົາໂຕອັນມັນສຳຄັນກ່ອນເນາະ. ຮຶບ ໂອ້ ນີ້ ເບິ່ງເພິ່ນຕີເສັ້ນແບບຄັກແນ່ເລີຍພີ່ນ້ອງເອີຍ. ນີ້ ຊື່ມັບ ເຮີ ສຽງເຮີ້ຍ ທາງນີ້ຍັງບໍ່ແລ້ວຢູ່ ບໍ່ແລ້ວຈັ່ງໃດ ໝໍ້ແພງນີ້ ຍັງເຫຼືອໜ້ອຍດຽວໜຶ່ງ ເອົາຂຶ້ນມາເບິດແລ້ວ. ຢາຍອັນວ່າເສັ້ນຂາຍາຍນີ້ກໍໄດ້ ເບິ່ງໂຍກມັນກ່ອນເດີ. ໂອ້ ແໜ້ນຄັກເດ້ເນາະ. ປະຕູທາງເຂົ້າເຈົ້າບໍ່ໄດ້ນາງນີ້ ບ່ອນໃດເຈົ້າ? ເຈົ້າແຫຼະ. ປົດໃຫ້ແດ່ ປົດໃຫ້ລາວແດ່ລາວວ່າ ປົດຈັກໃຫ້ແດ່ ປົດຈັກ ມາຂັດຈັກບໍ່? ປົນຈັກ ອ້າວ ລົງມາເຮັດຫຍັງ? ປົນແຂ້ວເລື່ອຍ ຮັບຈັກບໍ່? ນາຍ ປົນແຂ້ວເລື່ອຍ ມາປົນບໍ່? ປົນແຂ້ວຈັກນີ້ນະ ໂອ້ ຈັກຊັອດເອົາໄດ້ນະ ແມ່ນເນາະ ມັນຍວດແລ້ວເນາະ ມັນຍວດແລ້ວເນາະ ເປັນແຕ່ພຸ້ນແຫຼະ ຈາກມັນຂາດນະ ເນາະ ກໍຊິເປັນແຕ່ຊັອດແຕ່ວ່າ ດີດບາດ ໃຜ ດີດຜູ້ດຽວອີກບໍ່? ຕັບ ພຸ້ນ ລາວເຮັດຄັກອີ່ຫຼີໃດ໋ ລາຍລະອຽດ ແມ່ນ ບໍ່ໄດ້ວ່າ ອັນ ເລັງດ້ວຍຕາໃດ໋ ຕ້ອງເອົາແບບວ່າ ຮູ້ເລີຍໝ່ອງໃດມັນສູງມັນຕ່ຳເນາະ ໄວໆໆ ພີ່ນ້ອງເອີຍ ຍອມຮັບວ່າໄວອີ່ຫຼີ ອັນ ອັນນີ້ ເດີນແຄ່ຊິແລ້ວແຫຼະ ອັນແປ້ນນີ້ໄປເຮັດຢູ່ ເຂົາຈົນຖາມລາວວ່າ ເຈົ້າຊື້ມາແຕ່ໃສໄມ້ ລາວວ່າ ບ່ອນມັນພຽງກັນເດ້ ລາວເຫຼົາແບບນີ້ລະ ມັນສະເໝີກັນ ບໍ່ມີໝ່ອງຄ້ອນໝູຊິດອກ ບໍ່ ໂອ້ ຂໍໂທດພີ່ນ້ອງເອີຍ ປ່ອງຊິຖົມນ້ຳລາຍກໍບໍ່ມີ ໂອ້ຍ ບໍ່ມີດອກ ເຂົາໄມ້ແຫ້ງຍັງຄັກ ນີ້ໄມ້ບໍ່ແຫ້ງຊື່ເນາະ ບໍ່ຮອດເດືອນນີ້ມັນກໍກະເປິງໂລດແລ້ວ ມັນໄມ້ບໍ່ແຫ້ງເນາະ ໂດຍ ໄມ້ແຫ້ງນີ້ ໂອ້ ຄັກເດ້ນີ້ ເຮົາເຜື່ອໄວ້ເດ້ ເຈັບອີກແລ້ວ ນີ້ເລີຍ ຄັກໆ ໄມ້ແຫ້ງປູແບບນີ້ນີ້ ເຮົາຕຳລັງນີ້ຄືຊິງາມຄັກເນາະ ງາມຄັກ ເນາະ ໂອ້ ໂດຍ ໂຕນີ້ນີ້ໄມ້ຍາງເດ້ນີ້ເນາະ ກຳລັງອອກຊຶມ ເອົາ ສະບາຍດີ ໂອ້ຍເນາະ ໂດຍ ໂດຍເນາະ ຂອງປະຕູນັ້ນນະ ໂດຍ ຂ້ອຍຄິດວ່າຕົກແລ້ວ ຢ້ານຕົກບໍ່? ມາ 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 ໃຫ້ກໍໄດ້ ຢ້ານຕົກກໍມາ ໂດຍ ໂອເຄ ບໍ່ແຫ້ງໄດ້ສົມບັດ ບານນີ້ໃຊ້ບານນີ້ ໃຜຊື້ ເປັນຄົນຊື້ບານ? ຍັງບໍ່ທັນມີເດ້ ງົບປະມານຍັງບໍ່ມີບານບໍ່? ກໍຍັງນີ້ແຫຼະ ກໍວ່າປຶກສາກັນຢູ່ ແຕ່ວ່າ ໄປມີສ່ວນໃດກໍ ມີແຕ່ວ່ານີ້ແຫຼະ ຊິໄລ່ເບິ່ງບານພັບນີ້ແຫຼະ ຕົກຈັກໃບ ເຈັດຊ່ອງ ຊ່ອງລະສີ່ຮູ ຊ່ອງລະສີ່ບານ ຊ່ອງລະສີ່ບານບໍ່? ແມ່ນ ຮະ ຊ່ອງລະສີ່ໃບຕິ ບໍ່ແມ່ນສີ່ບານຕິ? ສອງ ສາມ ສີ່ ເນາະ ໃບພັບ ບານພັບ ບໍ່ໄດ້ເອີ້ນບານພັບເວີຍ ໂຍ ເຈົ້າ ອັນຊ່ອງລະສີ່ບານເດ້ ເອົາສີ່ບານພັບເດ້ ຖືກແລ້ວ ລວມເບິດເທົ່າໃດເຮີ້ຍ? 28 ນະ ສະເພາະໂຕນ້ອຍເນາະ ແມ່ນ ໂຕນີ້ນີ້ສອງແມ່ນບໍ່? ໂຕນັ້ນສາມແມ່ນບໍ່? ໂຕນ້ອຍ ໂຕຢືນນະ ຮະ ໂຕຢືນນີ້ສາມບໍ່ປົກກະຕິ? ສາມ ຮະ ໃຊ່ສາມບໍ່? ກັນເຕີຍບໍ່? ຮະ ກັນມັນເຕີຍບໍ່? ມັນໃຫຍ່ ແມ່ນບໍ່ຊ່າງ? ໂຕນີ້ສາມບໍ່? ໂຕນີ້ກະໃສ່ສາມບໍ່ ບານພັບ? ໃສ່ສາມ ແມ່ນ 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 ສາມ ສາມເນາະ ສາມເລີຍ ສາມນີ້ມັນແຂງໜ້ອຍໜຶ່ງ ໃສ່ສາມ ມັນຈັ່ງບໍ່ເຕີຍເນາະ ໂດຍ ໂຕໃຫຍ່ເດ້ ໂຕອັນບົງ 70 ເດ້ ອັນແມັດ 4 ນີ້ ກໍຈະວ່າສາມຄືກັນ ຂ້າງລະສາມເນາະ ໂດຍ ມີແຕ່ປ່ອງຢ້ຽມສອງ ຂອງມັນເນາະ ບານພັບໂຕໃຫຍ່ນະ ຊຸດຂອງມັນນະ ສາມອັນນະ ຊຸດລະສາມອັນ ຊຸດລະສາມເນາະ ບໍ່ໄດ້ມີຄີກ ອັນບໍ່ໄດ້ມີ ບໍ່ມີຄູ່ເນາະ ຊຸດຂອງມັນຢູ່ ໃສ່ສາມບານ ຮູສາມບານນັ້ນແຫຼະ ມາແຕ່ທາງໃດນີ້ນະ ນັ້ນແຫຼະ ມີແຕ່ວ່າເບິ່ງ ເປ້ຍໆມາແລ້ວກໍໄດ້ ມື້ອື່ນເນາະ ປະມານນັ້ນກໍໄດ້ ເອົາບານ 80 ບໍ່ນີ້ ແມ່ນ ໂດຍ ວົງ 80 ບານ 80 ແມັດ 80 ລວມບໍ່ ຢູ່ທາງນີ້ ຕັດໜ້ອຍໜຶ່ງເນາະ ຮອດບໍ່ແມັດ 80 ແມັດ 80 ແມັດ 80 ເນາະ 80 ປາຍ ຄວາມກວ້າງ 80 ເຊັນແມ່ນບໍ່? ແມ່ນ 80 80 ກວ້າງ 80 80 80 ພໍດີເປຍເນາະ ເອົາ ແທກວົງກົບກ່ອນເນາະ ແມ່ນຫຍັງນະ? ອໍ ຕາຍລະ ທີ່ລະຕອກມັນຜິດ ມັນລຸຍ ມັນລຸຍຈົນເຫຼັກຕະປູເກົ່າ ໄປ ເຮົາຕັດບໍ່? ຕັດຍາວບໍ່? ໄປໃສມາໃສບໍ່ໄດ້ເລີຍ. ຄຳວ່າຈະເອົາແມັດ 80 ເອົາແມັດ 80 ບໍ່ນີ້ນະ? ຖ້າວ່າເຈົ້າຈະເອົາແມັດ 90 ກໍຊິໄດ້ຂຽນອອກປະມານນີ້. ຖ້າແມັດ 8 ຈະຢູ່ຄວາມສູງ. ບານນີ້ເຮົາຕ້ອງໄປຫາເອົາບານແມັດ 8 ບາດນີ້. ເອີ ຄຳເຈົ້າຊິຕັ້ງເອົາໃນສ່ວນນີ້. ຖ້າວ່າເຈົ້າຊິເອົາໂຕ ເພາະວ່າມັນມີແມັດ ອັນວ່າໂຕແມັດ 90 2 ແມັດເດ້. ເນາະ ອີງຕາມວ່າເຮົາຊິເອົາສູງຕ່ຳ ເພາະວ່າມາດຕະຖານຂອງມັນກໍຢູ່ໃນແມັດ 8 ນີ້ແຫຼະ. ແມ່ນໆ ແມ່ນເນາະ ນີ້ເພິ່ນເຮັດມາ ເຮົາກໍຕັດຂຽນເນາະ. ສູງແມັດ 90 ບໍ່? ພໍດີແລ້ວ ແມັດ 80 ນີ້ກໍໄດ້. ບໍ່ ເຮືອນບໍ່ສູງກໍແມັດ 80 ພໍດີ. ນີ້ເດ້ ມັນກໍພໍດີນີ້ເນາະ. ແລ້ວແຕ່ເຮົາຊິເອົາໂຕນີ້. ນີ້ 10 ເຊັນພໍດີນີ້. ເນາະ ແມັດ 90 ນີ້ມັນຕ້ອງເປັນເຮືອນກໍ່. ແມ່ນໆ ດີງາມແລ້ວນີ້ເນາະ. ເບິ່ງສັງເກດເບິ່ງແລ້ວ ອັນປະຊາກອນເພິ່ນກໍບໍ່ຄ່ອຍມີຄວາມສູງປານໃດ. ເນາະ ກໍພໍດີອັນນ່າ ຕະປຸຕະປິ ປານເຫັດປຸຕາ. ເອີ ພໍດີແມັດ 45. ໂອ້ ສະເທືອນຮອດປະຕູພຸ້ນຈັກ. ບໍ່ ບໍ່ໄດ້ຊີຣຽສໄປ. ເອີ ເອີ ເນາະ ລືມໄປວ່າລາວຢູ່ນຳກັນບໍ່ບຸນເດີ. ອໍ ກໍແມັດ 45 ແລ້ວກໍເນາະ. ຂ້ອຍກໍບໍ່ໄດ້ສູງດອກ ແມັດ 60 ໜຶ່ງ ເນາະ ທຳມະດາ. ເຂົາໄດ້ຢູ່ຊ່ຳນີ້ເນາະ. ໄດ້ ເພິ່ນຊິໄລ່ເລົາຕົວນີ້ກ່ອນ ເພື່ອຊິໄດ້ຕັ້ງວົງກົບ. ໂອ້ ເນາະ ຕັດນີ້ກໍລະວັງເດີ ໄອ້ຊ່າງຊຽງລາວຍັງບໍ່ເຊົາຢູ່ ມື້ວານນີ້ກໍ ມັນດີດບໍ່? ມັນຫຼຸດ ແຕ່ເນາະ ບາດເຕັມ. ອໍ ອັນໃບເລື່ອຍນີ້. ໃບຕົວນີ້ ໃບຕົວນີ້ ໃບຫີນເຈຍນີ້. ເອີ້ນວ່າຫຍັງ ແມ່ນໃບຫີນເຈຍນີ້. ໂອ້ ອັນຕະລາຍເດ້ນີ້. ໂອ້ ອັນນີ້ມັນ ແຕກ ແຕກແນ່ນອນຢູ່ແລ້ວຕົວນີ້ນະ. ເອີ ອັນຕະລາຍເດ້. ປົກກະຕິມີຕົວກັນມັນຢູ່ເດ້ເນາະ ແຕ່ວ່າມັນເກະກະ. ມັນເຮັດບໍ່ມ່ວນ ເວົ້າງ່າຍໆຊະ. ຄືເຄື່ອງຕັດຫຍ້າແຫຼະ ບໍ່ບຸນ ເພິ່ນເຮັດກັນມາຢ່າງດີ ເຂົາເຈົ້າກໍມາຮື້ອອກເບິດ. ມັນບໍ່ຖະໜັດມືເດ້. ແມ່ນ ຕາມຈິງເພິ່ນເຮັດປ້ອງກັນໃຫ້ຢູ່ເນາະ. ໂດຍ. ແຕ່ວ່າມັນຫຼຸດມັນກໍໄປໂລດແລ້ວຕົວນີ້ເວາະ. ພໍດີແລ້ວ ບ່າວບຸນມາກໍຕາມນຳກັນເລີຍ. ຖາມນ້ອງເພິ່ນວ່າ ອັນຕິດຕັ້ງອັນວົງກົບນີ້ນັ້ນ ນີ້ນະ ຕົວປະຕູວົງຢືນທາງຂຶ້ນນີ້ ຄິດເຫັນວ່າແນວໃດ ເອົາຕັ້ງໄວ້ຝັ່ງດຽວເລີຍບໍ່ ຫຼືວ່າແນວໃດ? ຫ່າງຈາກເສົາປະມານ 50 ເຊັນບໍ່? ໃຫ້ຫ້ອງເຮັດໄປແນວນີ້ບໍ່? ແນວນີ້ບໍ່? ຊິມາຕັ້ງນີ້ວົງໜຶ່ງ ຕັ້ງຫັ້ນວົງໜຶ່ງຫັ້ນນະບໍ່? ເອົາ ບໍ່ໄດ້ເອົາຫ້ອງໄປແນວນີ້ບໍ່? ໂດຍ ບໍ່ເອົາແລ້ວ. ແລ້ວຂັ້ນຫັ້ນໄປ ເອົາຫ້ອງ ແມ່ນບໍ່? ເອົາຫ້ອງແບບໃດນະ? ຊິຕັດແບບນີ້ບໍ່? ຕັດແບບນີ້ຫ້ອງໜຶ່ງ ເອົານັ້ນຫ້ອງໜຶ່ງເນາະ. ເອີ ປະມານນັ້ນ. ແລ້ວປະຕູໃຫຍ່ນະແມ່ນຢູ່ຫັ້ນ ເປີດເຂົ້າມາແມ່ນໂຖຕົວນີ້ມັນໂລ່ງເລີຍນະ. ໂດຍໆ ອັນນີ້ທາງຂຶ້ນນີ້ບໍ່ໄດ້ອັດ ບໍ່ ໃສ່ຕິ່ງເອົາຕົວນັ້ນເນາະ. ຕົວນອກນະລູກຕິ່ງ. ໂດຍໆ ເອີ ມັນຕ້ອງເປີດເຂົ້າໃນເດ້ນີ້ເນາະ. ແມ່ນ ແມ່ນ ໂຕ ບານໃຫຍ່ມັນຕ້ອງເປີດເຂົ້າໃນແມ່ນບໍ່? ແມ່ນ ມັນແຄບເດ້. ແຄບ ເປີດໄວ້ນີ້ກໍຍາກເນາະ. ເປີດເຂົ້າໃນ ເປີດອອກນອກກໍໄດ້ ຢ່າງປະຕູບານ 70 ເລີຍ. ນັ້ນແຫຼະ ຈັ່ງວ່າຄຸຍກັນເຮົາວ່າ ນັ້ນແຫຼະ ຈັ່ງວ່າໝູ່ມາຢູ່ພ້ອມກັນ ແລ້ວກໍຖາມເບິ່ງ ເດີນອັນນີ້ກ່ອນ ເດີນວ່າຫຍັງ ເດີນອັນນີ້ມັນແລ້ວກ່ອນ ນະ. ໂຕເຂົ້າຫ້ອງມັນນີ້ ເອົາປະຕູເປີດເຂົ້າໃນຫ້ອງບໍ່ ຫຼືວ່າເປີດອອກນອກ? ເອີ ສຸດແລ້ວແຕ່ຜູ້ມັກ ອັນນີ້ນະ ເຮົາຕັດສິນໃຈບໍ່ໄດ້ ເຮົາແມ່ນເຮືອນເຮົາ. ອ້າວ ມັນສຸດແລ້ວແຕ່ຜູ້ອັນນັ້ນໃດນີ້ນະ. ເປີດອອກນອກແລ້ວມັນຈັ່ງລັອກງ່າຍ. ຖ້າວ່າເປີດອອກນອກກໍໄດ້ຢູ່ ກໍຄືເພິ່ນ ຄຳວ່າເຮົາຊິເອົາເປີດປະຕູອອກນອກ ເພິ່ນກໍຕັ້ງວົງກົບຖືກເດ້. ອອກນອກນະ ມັນຈະເກະກະຜູ້ຢູ່ເນາະ ເພາະວ່າຖ້ານັ້ນມັນຕ້ອງມີຜູ້ນອນຢູ່ແຖວນີ້ຢູ່ແລ້ວນີ້. ແນ່ນອນ ນີ້ກໍເປັນຫ້ອງໜຶ່ງນີ້. ເຮືອນມັນບໍ່ໄດ້ໃຫຍ່ເນາະ. ເຮືອນບໍ່ໄດ້ໃຫຍ່ ມັນຕ້ອງເຂົ້າໃນ ຫ້ອງໜຶ່ງນີ້ຫັ້ນນະ. ຕ້ອງເຂົ້າໃນ ປະຕູນະຕ້ອງເປີດເຂົ້າໃນ. ເພາະວ່າຄືນ້ອງໆຫຍັງເພິ່ນກໍຕ້ອງນອນທາງນີ້ເນາະ. ເພາະວ່ານີ້ຫ້ອງໜຶ່ງແລ້ວເດ້. ອັນຫ້ອງໜຶ່ງແລ້ວ ເຂົ້າມານີ້ກໍນອນນີ້ກໍໄດ້ລະ. ເປີດເຂົ້າໃນ ເປີດເຂົ້າໃນເອົາເນາະ. ຕ້ອງເຂົ້າໃນ. ຕົວລັອກມັນກໍເຮົາກໍຊື້ຫູກະຕ່າຍເອົາເນາະ ຕົວລັອກ. ນັ້ນແຫຼະ ກໍຈັ່ງວ່າປຶກສາກັນ ຖາມກັນເບິ່ງວ່າຊິ ຖາມຜູ້ຢູ່ພຸ້ນແຫຼະ. ຕ້ອງເອົາ ນັ້ນແຫຼະ ຈັ່ງວ່າຢູ່ ອີງຕາມຜູ້ຢູ່ໄດ໋. ຄືສຳລັບເຮືອນບ່າວບຸນນະ ຕ້ອງເອົາເຂົ້າໃນ ແຕ່ເຮືອນນ້ອງປັອບຢາກເອົາອອກນອກກໍສຸດແລ້ວ. ເອົາເຂົ້າໃນກໍຕ້ອງເອົາເຂົ້າໃນ. ເອົາເຂົ້າໃນກໍຈະໄດ້. ຕົວນີ້ຊິເອົາເຂົ້າໃນ ແຕ່ວ່າຕົວຫັ້ນຂ້ອຍບໍ່ຮູ້ຄືກັນ. ດຽວຊິຖາມບ່າວຊຽງອີກເທື່ອ. ຕົວນັ້ນ ພໍ່ຊ່າງນີ້ນະ ລາວເຮັດວຽກມາຫຼາຍງານແຫຼະ ເຮັດປະມານນີ້ ເອົາເຂົ້ານອກເຂົ້າໃນ ລາວຊິຮູ້ເລື່ອງເນາະ ພໍ່ຊ່າງເນາະ. ບໍ່ ປະຕູໃຫຍ່ນີ້ມັນຕ້ອງເອົາເຂົ້າ ມັນຕ້ອງອອກນອກຢູ່ແລ້ວ. ປະຕູເນາະ. ບໍ່ ຕົວນີ້ຕ້ອງເອົາອອກນອກ ອອກນອກ ປະຕູໃຫຍ່ ເພາະວ່າມັນຕ້ອງໄດ້ລັອກເຮືອນເດ້. ແມ່ນ ມັນຕ້ອງອອກນອກຕົວໃຫຍ່. ສ່ວນຫຼາຍບໍ່ຄ່ອຍມີນະປະຕູໃຫຍ່ເຂົ້າໃນເນາະ. ແຕ່ໃຫ້ຕັ້ງກາງຢູ່ບໍ່ ຫຼືວ່າເປັນເບື້ອງ? ຂ້ອຍວ່າໃນສ່ວນໂຕຂ້ອຍນັ້ນ ມັນກໍຢູ່ພີ້ນະນີ້ ເອົາເຢື້ອງໄປຕິດຝັ່ງໃດຝັ່ງໜຶ່ງ. ຖ້າວ່າຊິມາກາງຊີ້ ມັນກໍຄົນອັນວ່ານອນນີ້ ມັນຊິນອນຈັ່ງໃດເນາະ? ຢູ່ນີ້ນະ ຕິດໂລດນີ້. ແມ່ນ ຕິດທັງສອງຝັ່ງເລີຍ. ເພາະວ່າມັນຊິໄດ້ຍື່ນໃຫ້ຜູ້ນອນທາງນີ້ ມັນຈັ່ງອອກມາບໍ່ຢຽບຫົວກັນເນາະ. ແລ້ວຕົວນີ້ເດ? ກໍຄືກັນ ຕິດຕົວນີ້. ຕິດທາງນີ້ ເປີດເຂົ້າກົກເສົານີ້ແຫຼະ. ຫ້ອງນີ້ກໍເປີດເຂົ້າຝັ່ງນີ້ ຕົວນັ້ນກໍເປີດເຂົ້າຝັ່ງນັ້ນ. ອອກແລ້ວເຂົ້າມາຫາກັນເລີຍ. ຕັດສິນໃຈເອົາເນາະ ອັນໃດມັນນັ້ນກໍຍັງບອກຢູ່ ເຮົາກໍຕັດສິນໃຈບໍ່ໄດ້ແລ້ວ ມັນແມ່ນເຮືອນເຮົາເນາະ. ກໍຖາມນີ້ແລ້ວຜູ້ຢູ່ ມັກໃຜມັກມັນໃດ. ຂ້ອຍບໍ່ຮູ້. ບາງເທື່ອ ເປີດເຂົ້າໃນແຫຼະ ຫ້ອງນ້ອຍນະ ເພາະວ່າມັນຈະບໍ່ເກະກະ ອັນນັ້ນ ຜູ້ຢູ່ນອກ. ໂດຍ. ເວລາເຂົ້າຫ້ອງກໍປິດຫ້ອງໄປອອກມາແລ້ວກໍແລ້ວ. ສ່ວນຫຼາຍເຂົາເຈົ້າກໍຊິເປີດເຂົ້າໃນ. ມີແຕ່ວ່າເລື່ອງບານພັບ ດຽວຂ້ອຍ ເງິນທີ່ເຫຼືອແລ້ວ ດຽວດຳເນີນການໃຫ້ມື້ອື່ນເນາະ ດຽວຈະຫາຊື້ມາໃຫ້ ວ່າມີຫຍັງແດ່. ໄດ້. ມີຈັກ ໂອ້ ບານລັອກມີຈັກອັນ ໄດ້ບໍ່? ລັອກນີ້ກະຊິສ່ຳກັນກັບຫ້ອງຢ້ຽມເນາະ. ຈະໄດ້ປັບແປງ. ໂດຍ. ໄດ້ ຄືຢ່າງໄປ ຈະໄດ້ແນວ. ໂດຍ. ພໍກະຊື້ມາບາດດຽວ ບໍ່ພໍເຮົາກະເອົາໄວ້ທົບໃສ່ກັນ. ເງິນ 2 ລ້ານປາຍນະ. ໄດ້ຢູ່. ໄດ້ຢູ່. ແຕ່ກໍເບິ່ງນຳຫັ້ນແຫຼະ. ຊ່ອຍກັນເນາະ. ໂດຍ ໂດຍ ຫຼາຍສິ່ງຫຼາຍຢ່າງຢູ່ພີ່ນ້ອງເອີຍເນາະ. ໂດຍ ໂດຍ. ໂອເຄ ສະນັ້ນລຸງຂໍໂຕກ່ອນ. ຄຳວ່າ ເປັນຈັ່ງໃດກໍຈະເບິ່ງນຳກັນອີກເທື່ອໜຶ່ງ. ແຕ່ວ່າຢາກໄດ້ນອນນຳກັນຫຼາຍຄົນນີ້ ຫ້ອງໜຶ່ງນອນຜູ້ດຽວນີ້ ຍ້ອນໄປອີກນ້ອຍໆໜ້ອຍໜຶ່ງເນາະ ຍ້ອນໄປໃຫ້ຕົງນີ້ໃຫຍ່ຊີ້ນະ ກັບສົມມຸດຫັ້ນນະ ຢາກໃຫ້ນອນກັນຫຼາຍ ຜູ້ໃດນອນຜູ້ດຽວກໍເອົາຍ້ອນໄປໜ້ອຍໜຶ່ງຫັ້ນນະ ໃຫ້ຕົວນີ້ໃຫຍ່ກວ່າເຄິ່ງໜຶ່ງ. ໂດຍ. ສົມມຸດນະ ອັນນີ້ຄວາມຄິດຊິດອກ. ໂດຍ ແລ້ວແຕ່ເອົາບໍລິຫານເບິ່ງ. ເອົາ ໂອ້ ຮ້ອນແລ້ວບັດນີ້ເນາະ. ງາມ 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 ງຽບ ແບບວ່າບໍ່ໄດ້ຕຳຄື້ນເລີຍນະ. ຄື້ນນີ້ຄັກ ບໍ່ຕ້ອງຢ້ານ. ເອົາຕາມທີ່ມັກ ແຕ່ວ່າເຂົ້າໃນກໍຖືກແລ້ວ ເພາະວ່າຕົວນັ້ນເອົາອອກນອກ. ເພາະວ່າຢູ່ກັນຫຼາຍຄົນເນາະ ເວລາຍ່າງອອກຍ່າງເຂົ້າມັນຈັ່ງບໍ່ໄດ້ເກະກະຫັ້ນນະ. ເນາະ ຮ້ອນອົບເອົ້າຂະໜາດບາດນີ້. ຈັກໜ້ອຍເພິ່ນກໍກັບແລ້ວ ຊ່າງກໍໄດ້ ມື້ອື່ນໜ້າຈະແລ້ວນະ. ແມ່ນ ມື້ນີ້ຍັງ ມື້ນີ້ ເອົາ ສຽງລຳສຽງເພງບັນເລງມາແລ້ວເນາະ. ໂດຍ ໄປຊັ້ນເນາະ ມື້ອື່ນເຊົ້າພຸ້ນເດ້ມາບາດນີ້. ໂດຍ. ເອົາ ສຽງດັງພີ່ນ້ອງເອີຍ ເວົ້າຫຍັງບໍ່ຄ່ອຍໄດ້ຍິນເນາະ. ເອົາເນາະ ໄປ ຕັດ ຕັ້ງວົງຢືນກ່ອນເນາະ ຕັ້ງໂຕຫ້ອງ. ໄປ ໄປ ຂ້ອຍລົງແລ້ວ ຂ້ອຍສຽວແຕ່ອັນບັນໄດເພິ່ນນີ້ຂ້ອຍ. ກະໂຕເຮົາໜັກບໍ່ ມັນຈັ່ງຫຼຸດເນາະ. ຮຶບ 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 ນະ ໄປຈ້າພີ່ນ້ອງເນາະ. ສຳລັບມື້ນີ້ກະລ່ຳລາເດີເນາະ. ພົບເຈີກັນໃໝ່. ຂອບຄຸນ ຂອບຄຸນພີ່ນ້ອງ FC ທີ່ເຂົ້າມາຕິດຕາມຮັບຊົມເນາະ. ແລ້ວມື້ອື່ນຈັ່ງຊື້ບານພັບມາກະກຽມໃໝ່ໃຫ້ເພິ່ນ ພີ່ນ້ອງເນາະ. ໄປແລ້ວ ສະບາຍດີ.